ກອງປະຊຸມສະຫຼຸບທົບທວນການລົງຕິດຕາມການຈັດຕັ້ງປະຕິບັດໂຄງການຄວບຄຸມຄວາມສ່ຽງໄພພິບັດທາງທຳມະຊາດໃນຂົງເຂດອາຊີຕາເວັນອອກສຽງໃຕ້ ປະຈຳ 6 ເດືອນທ້າຍປີ 2025 ຮ່ວມກັບທະນາຄານໂລກ ໃນວັນທີ 17 ພະຈິກ 2025 ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຮ່ວມຂອງທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນ ທັງເປັນປະທານຄະນະຊີ້ນຳໂຄງການ ແລະ ທ່ານນາງ ວຽງສະໄໝ ສິດທິລາດ ຮັກສາການຫົວໜ້າຫ້ອງການທະນາຄານໂລກປະຈຳ ສປປ ລາວ, ມີຜູ້ຊ່ຽວຊານຈາກກະຊວງການເງິນ, ກະຊວງໂຍທາທິການ ແລະ ຂົນສົ່ງ, ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ທະນາຄານໂລກເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ພອນວັນ ອຸທະວົງ ໄດ້ກ່າວວ່າ ກອງປະຊຸມຄັ້ງນີ້ມີຄວາມສຳຄັນຫຼາຍໃນການສະຫຼຸບລາຍງານການຈັດຕັ້ງປະຕິບັດບັນດາກິດຈະກຳ ແລະ ຕົວຊີ້ວັດຕ່າງໆ ຂອງໂຄງການທີ່ໄດ້ຈັດຕັ້ງປະຕິບັດໃນໄລຍະຜ່ານມາ, ທັງນີ້ກໍເພື່ອສະແດງໃຫ້ເຫັນຜົນສຳເລັດ ແລະ ສິ່ງທ້າທາຍໃນການຈັດຕັ້ງປະຕິບັດຜ່ານມາ, ເພື່ອສາມາດຖອດຖອນບົດຮຽນ ແລະ ແລກປ່ຽນບົດຮຽນຮ່ວມກັນ, ເພື່ອໃຫ້ການຈັດຕັ້ງປະຕິບັດໂຄງການໃນໄລຍະ 2 ມີປະສິດທິພາບ ແລະ ມີຜົນສຳເລັດຍິ່ງຂຶ້ນ. ຊຶ່ງໂຄງການຄວບຄຸມຄວາມສ່ຽງໄພພິບັດທາງທຳມະຊາດໃນຂົງເຂດອາຊີຕາເວັນອອກສຽງໃຕ້ ຈະສິ້ນສຸດລົງໃນທ້າຍເດືອນທັນວາ 2025 ນີ້. ໂຄງການຄວບຄຸມຄວາມສ່ຽງຈາກໄພພິບັດທາງທຳມະຊາດໃນຂົງເຂດອາຊີຕາເວັນອອກສຽງໃຕ້ ເປັນໂຄງການຊ່ວຍເຫຼືອທາງການເພື່ອການພັດທະນາຈາກທະນາຄານໂລກ, ມີມູນຄ່າລວມທັງໝົດຈຳນວນ 56 ລ້ານໂດລາສະຫະລັດ, ໃນນັ້ນເປັນເງິນກູ້ຢືມຈຳນວນ 55 ລ້ານໂດລາສະຫະລັດ, ທຶນຊ່ວຍເຫຼືອລ້າຈຳນວນ 1 ລ້ານໂດລາສະຫະລັດ, ມີໄລຍະຈັດຕັ້ງປະຕິບັດ 8 ປີ, ແຕ່ປີ 2017 ຫາປີ 2025. ຜ່ານການລົງຕິດຕາມຂອງທະນາຄານໂລກ ໃນລະຫວ່າງວັນທີ 27 ຕຸລາ ຫາ 17 ພະຈິກ 2025 ເຫັນໄດ້ວ່າມີຜົນສຳເລັດ ແລະ ສິ່ງທ້າທາຍຫຼາຍຢ່າງ ໃນການຈັດຕັ້ງປະຕິບັດບັ້ນສຸດທ້າຍຂອງໂຄງການ. ປັດຈຸບັນການເບີກຈ່າຍງົບປະມານທັງໝົດຂອງໂຄງການໄດ້ສຳເລັດ 93%, ປະກອບມີບ້ວງເງິນກູ້ຢືມເບີກຈ່າຍທັງໝົດ 92.93%, ສຳລັບບ້ວງເງິນຊ່ວຍເຫຼືອລ້າແມ່ນສຳເລັດການເບີກຈ່າຍ 100%. ຊຶ່ງສີ່ອົງປະກອບຂອງໂຄງການສະແດງໃຫ້ເຫັນຜົນໄດ້ຮັບທີ່ເປັນຮູບປະທຳຄື ເນັ້ນໃສ່ການຄຸ້ມຄອງຄວາມສ່ຽງນ້ຳຖ້ວມດ້ານໂຄງສ້າງ, ການສຳເລັດການກໍ່ສ້າງພື້ນຖານໂຄງລ່າງ ກໍຄືການກໍ່ສ້າງຕາຝັ່ງເຈື່ອນຢູ່ແຂວງອຸດົມໄຊ ແລະ ແຂວງບໍລິຄຳໄຊ ແມ່ນສຳເລັດ 100%. ສຳລັບແຂວງຫຼວງພະບາງ ເຖິງຈະມີຄວາມຊັກຊ້າເນື່ອງຈາກພາຍຸວິພາ, ແຕ່ກໍກຳລັງດຳເນີນການກໍ່ສ້າງຢ່າງຂຸ້ນຂ້ຽວ ເພື່ອໃຫ້ສຳເລັດຕາມກຳນົດການປິດສັນຍາ. ໄດ້ມີການປັບປຸງ ແລະ ຮັບການພັດທະນາຢ່າງຫຼວງຫຼາຍໃນວຽກງານການຫັນອຸຕຸນິຍົມ ແລະ ອຸທົກກະສາດ ແລະ ການແຈ້ງເຕືອນລ່ວງໜ້າເປັນທັນສະໄໝ, ໂດຍການສ້າງສະຖານີວັດແທກອຸຕຸນິຍົມອຸທົກກະສາດ ໄດ້ຖືກເຊື່ອມໂຍງເຂົ້າໃນລະບົບ NEO Platform ແລ້ວ. ເຖິງວ່າຍັງມີສິ່ງທ້າທາຍໃນການສົ່ງຂໍ້ມູນບາງຈຸດ, ແຕ່ຍັງສືບຕໍ່ແກ້ໄຂບັນຫາການບຳລຸງຮັກສາ ແລະ ການເຊື່ອມຕໍ່ເອົາໃຈໃສ່ເພື່ອໃຫ້ມີຄວາມຍືນຍົງ. ຜົນສຳເລັດການຊື້ປະກັນໄພດ້ານໄພພິບັດທາງທຳມະຊາດ ໄດ້ສະແດງໃຫ້ເຫັນເຖິງຄວາມສຳຄັນໃນການຊອກຫາແຫຼ່ງທຶນ ເພື່ອມາປັບປຸງ ແລະ ແກ້ໄຂສະພາບຄ່ອງດ້ານການເງິນໃນວຽກງານຄຸ້ມຄອງໄພພິບັດ, ໄດ້ສຳເລັດການສ້າງຍຸດທະສາດການຄຸ້ມຄອງ ແລະ ການນຳໃຊ້ງົບປະມານການລົງທຶນຂອງລັດ ເພື່ອຟື້ນຟູໂຄງລ່າງພື້ນຖານຫຼັງໄພພິບັດທາງທຳມະຊາດຮອດປີ 2035 ແລະ ສຳເລັດການສ້າງລະບົບຄຸ້ມຄອງຕິດຕາມໂຄງການລົງທຶນຂອງລັດ ບ້ວງຟື້ນຟູ ຊຶ່ງຈະເລີ່ມຕົ້ນຈັດຕັ້ງປະຕິບັດໃນປີ 2026 ນີ້.